ບໍລິສັດເອເຊຍ ໂທບາໂຄ ອິນດັສທຣີ ກຣຸບ ຈຳກັດ ໄດ້ມອບທຶນຊ່ວຍເຫຼືອລ້າເພື່ອສ້າງປະຕູໂຂງເຂົ້າມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູໂຂງເຂົ້າອອກຂອງຄະນະກະເສດສາດ ວິທະຍາເຂດນາບົງ ໃນມູນຄ່າ 560,000 ໂດລາສະຫະລັດ. ພິທີວາງສີລາຈາລຶກໂຄງການສ້າງປະຕູໂຂງມະຫາວິທະຍາໄລແຫ່ງຊາດ ໄດ້ຈັດຂຶ້ນໃນວັນທີ 8 ຕຸລາ 2025 ທີ່ມະຫາວິທະຍາໄລແຫ່ງຊາດ. ເຂົ້າຮ່ວມມີຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຢາງໂບ ປະທານບໍລິສັດເອເຊຍ ໂທບາໂຄ ອິນດັສທຣີ ກຣຸບ ຈຳກັດ ພ້ອມດ້ວຍພະນັກງານທັງສອງຝ່າຍ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ອະທິການບໍດີມະຫາວິທະຍາໄລແຫ່ງຊາດ ໄດ້ກ່າວວ່າ ໂຄງການກໍ່ສ້າງປະຕູໂຂງເຂົ້າສູ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ ເປັນໂຄງການທີ່ໄດ້ຮັບການຊ່ວຍເຫຼືອລ້າຈາກບໍລິສັດເອເຊຍ ໂທບາໂຄ ອິນດັສທຣີ ກຣຸບ ຈຳກັດ ດ້ວຍມູນຄ່າການກໍ່ສ້າງທັງໝົດ 560,000 ໂດລາສະຫະລັດ. ຖືວ່າເປັນໂຄງການເລີ່ມຕົ້ນໃນການພົວພັນຮ່ວມມືທີ່ດີ ເພື່ອຈະກ້າວໄປສູ່ການສືບຕໍ່ຮ່ວມມືກັບມະຫາວິທະຍາໄລແຫ່ງຊາດ ໃນການພັດທະນາຊັບພະຍາກອນມະນຸດໃນຂັ້ນຕໍ່ໄປ, ລວມທັງການຮ່ວມກັນສ້າງຫຼັກສູດການຮຽນການສອນ ກ່ຽວກັບການປູກພືດສະໝຸນໄພເປັນຢາ, ເປັນໂຄງການສົ່ງເສີມການລົງທຶນພັດທະນາການກະສິກຳ ແລະ ປ່າໄມ້ແບບຍືນຍົງ ແລະ ພືດສະໝຸນໄພ ເພື່ອປຸງແຕ່ງຜົນຜະລິດກະສິກຳໃຫ້ເປັນສິນຄ້າທີ່ເປັນປະໂຫຍດແກ່ສັງຄົມ. ພ້ອມນີ້ຍັງເປັນການປະກອບສ່ວນອັນໃຫຍ່ຫຼວງໃນການເສີມສ້າງພື້ນຖານໂຄງລ່າງໃຫ້ມະຫາວິທະຍາໄລແຫ່ງຊາດ ແລະ ເຮັດໃຫ້ມະຫາວິທະຍາໄລແຫ່ງຊາດມີໂສມໜ້າໃໝ່. ໂຄງການດັ່ງກ່າວຈະເລີ່ມລົງມືກໍ່ສ້າງນັບຕັ້ງແຕ່ມື້ວາງສີລາຈາລຶກເປັນຕົ້ນໄປ ແລະ ຄາດວ່າຈະໃຫ້ສຳເລັດກ່ອນວັນທີ 1 ທັນວາ 2025.